ສະບາຍດີ, ນ້ອງມີຊື່ວ່າ ລາລາວັນ ອຳນາດວົງ, ຄູຟີຊິກສາດປີ 1. ໃນຄລິບນີ້ຈະມາເລົ່າປະຫວັດນັກຟີຊິກສາດ ທ່ານ ນິໂຄລາ ເທສລາ. ເທສລາແມ່ນຊື່ບໍລິສັດລົດໃຫຍ່ຂອງທ່ານ ອີລອນ ມັສ ເຊິ່ງຫຼາຍຄົນອາດບໍ່ຮູ້ຈັກ, ແຕ່ນັກວິທະຍາສາດຮູ້ວ່າມັນຄືຫົວໜ່ວຍວັດແທກສະໜາມແມ່ເຫຼັກ, ເຊິ່ງມີຫົວໜ່ວຍເປັນ T ເຊິ່ງເປັນຊື່ຂອງທ່ານ ນິໂຄລາ ເທສລາ ຜູ້ສ້າງຄວາມສະຫວ່າງໄສວໃຫ້ແກ່ໂລກ. ລາວເປັນນັກປະດິດ, ນັກຟີຊິກ ແລະ ວິສະວະກອນໄຟຟ້າ ຜູ້ສ້າງນະວັດຕະກຳນ້ຳຍົກທີ່ຍິ່ງໃຫຍ່ທີ່ສຸດຄົນໜຶ່ງໃນປະຫວັດສາດ. ລາວເປັນຜູ້ພັດທະນາລະບົບກະແສໄຟຟ້າ ອັນເປັນລະບົບພະລັງງານພື້ນຖານທີ່ໃຊ້ງານໃນທົ່ວໂລກໃນປັດຈຸບັນ. ເທສລາເປັນຊາວເຊີບຽນ ອາເມລິກາ, ເກີດເມື່ອປີ 1856. ເທສລາຜູກພັນກັບໄຟຟ້າຕັ້ງແຕ່ເກີດ. ລາວເກີດໃນຄືນມີພາຍຸຟ້າເຫຼື້ອມ. ພໍ່ຂອງລາວເປັນບາດຫຼວງ. ແມ່ຂອງລາວມີຄວາມສາມາດພິເສດ, ສາມາດປະດິດເຄື່ອງໃຊ້ໃນເຮືອນ, ທັງສາມາດຈົດຈຳບົດກະວີໜັງ ທັງທີ່ບໍ່ເຄີຍຮຽນໜັງສື. ເທສລາສາມາດອ່ານໜັງສືໄດ້ໄວເທົ່າກັບການຖ່າຍເອກະສານ ແລະ ຈຳໄດ້ເບິດຫົວ. ວ່າກັນວ່າເຂົາມີ IQ 200. ລາວມັກຈະເຫັນແສງໄຟຟ້າແວັບເຂົ້າຕາມຕາດ້ວຍພາບຫຼອນ, ພຽງແຕ່ໄດ້ຍິນຊື່ສິ່ງຂອງກໍຈະເກີດພາບລາຍລະອຽດຂອງສິ່ງນັ້ນຂຶ້ນໃນໃຈ. ລາວໄດ້ໄປຢູ່ກັບທຳມະຊາດ, ໄດ້ໃກ້ຊິດກັບທຳມະຊາດ. ລາວເຫັນແສງຟ້າຜ່າທີ່ລົງມາເປັນຈຸດເລີ່ມຕົ້ນໃນການຄົ້ນຄວ້າ. 1861 ລາວໄດ້ເຂົ້າຮຽນປະຖົມ, ຮຽນໄດ້ປີດຽວກໍຍ້າຍຕາມຄອບຄົວໄປ. ໃນປີ 1870 ລາວໄດ້ເຂົ້າຮຽນທີ່ເມືອງຄາໂລແວັດ, ເຊິ່ງເປັນທີ່ເຂົາເລີ່ມສົນໃຈປາກົດການລຶກລັບຂອງໄຟຟ້າອີກ ແລະ ຢາກຮຽນຮູ້ພະລັງອັນມະຫັດສະຈັນ ແລະ ໄດ້ສາຍແວວອັດສະລິຍະໂດຍການແກ້ໂຈດແຄນຄູລັດຍາກແບບໃນໃຈ ຈົນເຮັດໃຫ້ອາຈານສອນປະຫຼາດໃຈ. ໃນປີ 1875 ລາວໄດ້ທຶນໄປຮຽນທີ່ມະຫາວິທະຍາໄລໂພລີເທັກນິກທີ່ເມືອງກາດ. ປີທຳອິດໄດ້ເກຣດສູງ. ຕໍ່ມາໃນມະຫາວິທະຍາໄລປີ 2 ເກີດຂໍ້ຂັດແຍ່ງກັບອາຈານໃນເລື່ອງກຳເນີດໄຟຟ້າ ທີ່ເຂົາເຫັນວ່າບໍ່ຈຳເປັນຕ້ອງມີຄອມພິວເຕີ. ປີ 3 ເຂົາໄດ້ເສຍທຶນການສຶກສາ, ກາຍເປັນເດັກຕິດການພະນັນ ແລະ ສຸດທ້າຍລາວບໍ່ໄດ້ອັບເກຣດ ຈຶ່ງຮຽນບໍ່ຈົບໃນມະຫາວິທະຍາໄລ. ໃນປີ 1881 ລາວໄດ້ເຂົ້າໄປເຮັດວຽກກັບນັກປະດິດຊາວຮົງກາຣີ ເຊິ່ງເປັນຫົວໜ້າຊ່າງໄຟຟ້າ. ເທສລາໄດ້ປັບປຸງອຸປະກອນໃນສະຖານີຈົນດີຂຶ້ນຫຼາຍເທົ່າ, ແຕ່ບໍ່ໄດ້ຈົດລິຂະສິດ ຫຼື ເຜີຍແຜ່ແຕ່ຢ່າງໃດ. ໃນປີ 1887 ບໍລິສັດເທສລາ ເອເລັກທຣິກ ຄອມພານີ ໄດ້ສ້າງຕັ້ງຂຶ້ນ, ເຊິ່ງເປັນທີ່ທີ່ເທສລາໄດ້ປະດິດ ແລະ ພັດທະນາອຸປະກອນຊະນິດໃໝ່ຫຼາກຫຼາຍ. ຜົນງານການປະດິດ ແລະ ການພັດທະນາທີ່ສຳຄັນຂອງເທສລາມີຄື ມໍເຕີໄຟຟ້າ, ຣີໂມດຄອນໂທຣນ ແລະ ເຕັກໂນໂລຊີໄຮ້ສາຍ ເຊັ່ນ ລະບົບໄຟຟ້າກະແສສະຫຼັບ. ເຖິງລາວຈະບໍ່ແມ່ນຄົນທຳອິດທີ່ຄົ້ນຄິດ ຫຼື ພັດທະນາກະແສໄຟຟ້າສະຫຼັບ, ແຕ່ລະບົບທີ່ເຂົາອອກແບບ ແລະ ພັດທະນາ ເຊິ່ງປະກອບດ້ວຍໝໍ້ແປງໄຟຟ້າ, ສາຍສົ່ງ ແລະ ລະບົບຈ່າຍໄຟທີ່ມີປະສິດທິພາບສູງ ແລະ ລາຄາຖືກ, ເຊິ່ງເປັນທີ່ນິຍົມໃຊ້ແຜ່ຫຼາຍທົ່ວໂລກ. ມໍເຕີໜ່ຽວນຳ ໃນປີ 1887 ສ້າງແຮງຂັບເຄື່ອນສຳຄັນຕໍ່ການເລືອກໃຊ້ລະບົບໄຟຟ້າກະແສສະຫຼັບ. ເນື່ອງຈາກແຕ່ກ່ອນຍັງບໍ່ທັນມີປະສິດທິພາບພໍ ຈຶ່ງບໍ່ໄດ້ຮັບຄວາມນິຍົມ, ເຊິ່ງເປັນສ່ວນປະກອບສຳຄັນຂອງພັດລົມ, ຕູ້ຊັກເຄື່ອງ, ອຸປະກອນໄຟຟ້າເກືອບທຸກຊະນິດ. ໃນປີ 1895 ເທສລາໄດ້ພັດທະນາອຸປະກອນສົ່ງສັນຍານວິທະຍຸ ມີວົງຈອນຊັບຊ້ອນ, ສັນຍານແຂງແຮງ, ສົ່ງໄດ້ໄກ. ເຂົາໄດ້ຮັບລິຂະສິດໃນປີ 1990. ຣີໂມດຄອນໂທຣ ໃນປີ 1898 ປະດິດຣີໂມດຄອນໂທຣໂດຍໃຊ້ສັນຍານວິທະຍຸ ກ່ອນທີ່ຊາວໂລກຈະມີຣີໂມດໂທລະທັດເກືອບ 60 ປີ. ເຂົາຍື່ນຂໍລິຂະສິດແຕ່ບໍ່ໄດ້, ເຂົາຈຶ່ງໄດ້ສ້າງເຮືອບັງຄັບວິທະຍຸ. ນອກຈາກຈະເປັນຂອງຣີໂມດຄອນໂທຣທັງຫຼາຍແລ້ວ, ຍັງເປັນຕົ້ນແບບທີ່ກຳລັງໄດ້ຮັບຄວາມນິຍົມສູງໃນປັດຈຸບັນ. ເທສລາຍັງປະດິດເຄື່ອງໄຟຟ້າອີກຫຼາຍຢ່າງ, ເປັນຜູ້ປະດິດ ແລະ ຄົ້ນພົບເທັກໂນໂລຊີໃໝ່ທີ່ສຳຄັນຫຼາກຫຼາຍ. ລາວທຸ່ມເທຄົ້ນຄວ້າສຶກສາຈົນຕະຫຼອດຊີວິດຂອງລາວ, ແຕ່ເນື່ອງຈາກຄວາມຄິດລາວມີແນວຄິດ ແລະ ຈິນຕະນາການກ້າວໄກກວ່າຄົນຍຸກດຽວ, ຈຶ່ງຖືກແນມວ່າເປັນນັກວິທະຍາສາດສະຕິບໍ່ດີ, ບໍ່ຄ່ອຍເປັນຮູ້ຈັກເທົ່າກັບຜົນງານຂອງລາວ, ຈຶ່ງເອີ້ນວ່າອັດສະລິຍະທີ່ໂລກລືມ. ເທສລາໄດ້ເສຍຊີວິດໃນປີ 1943 ໃນໂຮງແຮມດ້ວຍຫົວໃຈລົ້ມເຫຼວ. ຫຼັງຈາກເສຍຊີວິດ, FBI ໄດ້ສັ່ງເລື່ອງທີ່ກ່ຽວຂ້ອງກັບເທສລາ ແລະ ຕ້ອງຮັກສາຄວາມລັບຂອງສິ່ງປະດິດເປັນຄວາມລັບຕະຫຼອດໄປ. ເລື່ອງລາວຖືກປິດຈົນເຖິງປີ 1960. ຫົວໜ່ວຍວັດແທກຄວາມໜາແໜ້ນຂອງເສັ້ນແຮງແມ່ເຫຼັກ ຖືກຕັ້ງຊື່ວ່າເທສລາ ເພື່ອເປັນກຽດໃຫ້ລາວ. ແລະ ໃນປີ 2005 ເທສລາໄດ້ຮັບການສະເໜີຊື່ເປັນໜຶ່ງໃນ 100 ເປັນ The Greatest American ໂດຍຊ່ອງ Discovery. ຊື່ຂອງເທສລາຈຶ່ງໄດ້ຮັບການຍົກຍ້ອງເປັນໜຶ່ງໃນວິທະຍາສາດຜູ້ຍິ່ງໃຫຍ່ຂອງໂລກ.